ຊື່ຫຍັງເຈົ້າ? ບົວໄລ. ບົວໄລ ບົວໄລ ຄືມາຊ່ວຍໄດ້? ມີລົດຕິດອາຈານ. ລົດຕິດ. ມື້ໜ້າມາເຊົ້າ ຢ້ານລົດຕິດບໍ່ຕິດ. ເອົາມາ. ເອົາ ເຮົາມາເຂົ້າສູ່ບົດຮຽນເຮົາຕໍ່ເລີຍເນາະ. ເມື່ອກີ້ອາຈານເວົ້າໄປແລ້ວ. ພວກນ້ອງເຂົ້າໃຈໄດ້ກ່ຽວກັບການຕີໂຄງ? ການຊີ້ນປະຈຳວັນ ພວກນ້ອງເຄີຍເຫັນບໍ່ ການຕີໂຄງເປັນຫຍັງ? ເຫັນຫຍັງແດ່? ພັດລົມ ພັດລົມມີບໍ່? ມີຫຍັງອີກ? ຈັກພັດລົມມີຫຍັງອີກ? ລົດ ລົດເປັນແນວໃດ? ມັນຕ້ອງໂຄ້ງບໍ່? ໜ້າເກົ່າອີກແລ້ວ. ແມ່ນຫຍັງມາຊ່ວຍໄດ້? ທີ່ເບິ່ງເຕະບານເດີ. ເອົາ ເຂົ້າມາ ມື້ໜ້າມາເຊົ້າແດ່. ເອົາ ສຳລັບບົດຮຽນມື້ນີ້ເປັນຈັ່ງໃດ? ເຂົ້າໃຈບໍ່? ເຂົ້າໃຈ. ມີຫຍັງຢາກຖາມອາຈານບໍ່? ບໍ່ມີແລ້ວ ອາຈານຈະຂໍແຈ້ງວຽກນິດໜຶ່ງເນາະ. ສຳລັບອາທິດໜ້າ ເຮົາຈະມີການກວດກາ. ໂດຍອາຈານ. ເອົາ ສຳລັບມື້ນີ້ກໍສ່ຳນີ້ກ່ອນເນາະ. ເອົາ ພັກຜ່ອນໄດ້. ຂອບໃຈອາຈານ. ທຸກຄົນພ້ອມທີ່ຈະເສັງແລ້ວບໍ່ມື້ນີ້? ພ້ອມ. ພ້ອມແລ້ວ ເຮັດເອກະສານໄວ້. ຈົກແຕ່ຕິກກັບສໍເນາະ ມັນທັນກໍໄດ້. ໂທລະສັບກໍມີເດີ ໂທລະສັບເດີ. ແມ່ນບໍ່ ແມ່ນບໍ່? ຕົວເດີ ອີກໜຶ່ງຫຼັງນີ້. ອາຈານໃຊ້ເວລາຢູ່ 15 ນາທີເນາະ ອາຈານເສັງງ່າຍໆ. 11 ໂມງ 30 ອາຈານເກັບແລ້ວ. ເອົາ ໝົດເວລາແລ້ວ ສົ່ງເກຍເດີ ເພື່ອສົ່ງສະຫຼາກ ອາຈານເວົ້າເດີ ໄປ ໄປ ສົ່ງສະຫຼາກ ອາຈານເວົ້າເດີ. ໄປ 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 ອາຈານເຈົ້າຫ້ອງໄປ. ເປັນຈັ່ງໃດ ເສັງນະ ມີຄົນໄດ້ບໍ່? ກໍໄດ້ຢູ່ ຖືວ່າໄດ້ຄາດໝາຍຫຼາຍຄົນຢູ່ເນາະ. ອາຈານກໍເປັນຫ່ວງທ້າວບົວໄລຫັ້ນແຫຼະ ມີແຕ່ທ້າວບົວໄລໄດ້ຜູ້ດຽວ. ມື້ນີ້ອາຈານກໍເອົາເຈ້ຍກວດກາມາຢາຍເນາະ. ອາຈານເອີ້ນຊື່ແລ້ວອອກມາເອົາເດີ ຊື່ໃຜນະ. ນາງແອນນາ ທ້າວບົວໄລ ບົວໄລ ລົງຫ້ອງແລ້ວມາຫາອາຈານຢູ່ຫ້ອງການເດີ. ສຳລັບມື້ນີ້ເອົາສ່ຳນີ້ກ່ອນເນາະ ເອົາ ພັກຜ່ອນໄດ້. ບົວໄລ ນ້ອງຕ້ອງຕັ້ງໃຈຮຽນ ມາໂຮງຮຽນແຕ່ເຊົ້າ ເພື່ອຈະໄດ້ຮຽນໃຫ້ທັນໝູ່. ສອງ ນ້ອງຕ້ອງແບ່ງເວລາໃຫ້ເປັນວ່າເວລາໃດຄວນຫຼິ້ນ, ເວລາໃດຄວນອ່ານໜັງສື ແລະ ເວລາໃດຄວນນອນ. ສາມ ນ້ອງຕ້ອງປັບປຸງຕົວເອງໃຫ້ມີຄວາມຮັບຜິດຊອບ.